14 ໂຕເນາະ. ໂດຍ. ເອົາໄວ້ເຮັດເຮືອນເນາະ ແລ້ວກໍເສົານີ້ກໍແມ່ນ ແມ່ນບໍ່ເນາະ? ໂດຍ. ແຕ່ວ່າເສົານີ້ມັນເປັນໄມ້ອັນນີ້ເນາະ. ເຂົາເຮີ້ຍ ລະບ່າວໄຮ່ເດ້ ແທ້ນະ. ໂອ້ ເຂົ້າ. ໂດຍ. ເອົາໄວ້ໃນນີ້ເນາະ. ໂດຍ. ໂອ້ ບາດນີ້ເນາະ ໝາກໍເຫົ່າ ບາດນີ້ໝານແທ້ນີ້. ໂອ້ ພາໄປຫຼົງໄປປ່ານີ້ ຊິໄດ້ແນວຢູ່ແນວກິນຢູ່ຫຼອກແບບນີ້. ເອົາເນາະ ມາຢ້ຽມມາຢາມ ມາສ່ອງເບິ່ງອີກກ່ອນພີ່ນ້ອງເນາະ ເຂດຂອງທາງນ້ອງມາຍນ້ອງທາຍ ເຮັດຢູ່ເຮັດກິນຫຍັງເດ້ນີ້ເນາະ ກິນເຂົ້າກິນນ້ຳພຸ້ນພີ່ນ້ອງເອີຍ. ໂອ້ ເນາະ ແກງຫຍັງໃນໝໍ້ນີ້ ຕົ້ມຫຍັງໃນໝໍ້ນີ້ເນາະ. ໂອ້ ຕົ້ມໜໍ່ໄມ້ ແກງໜໍ່ໄມ້. ເອົາເນາະ ເອົາ ທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເດີພີ່ນ້ອງເດີເນາະ. ຄືເກົ່າຄືເດີມພີ່ນ້ອງເນາະ ເປີດພາບເປີດກ້ອງມາກະ ມື້ນີ້ກະເຂົ້າມາຢ້ຽມມາຢາມເນາະ ຍາມຊ່ວງຄ່ອຍຄ່ຳລົງແລງ ເຂດຂອງທາງນ້ອງມາຍ ນ້ອງທາຍນີ້ແຫຼະພີ່ນ້ອງເນາະ. ສອງພີ່ນ້ອງຂະຫຍັນ ແຕ່ວ່າຊ່ວງນີ້ນີ້ ອາດຈະບໍ່ໄດ້ໄປຫາໜໍ່ໄມ້ເນາະ. ທາງນ້ອງເພິ່ນຫາຢູ່ຫາກິນຫຍັງ ດຽວຖາມທາງນ້ອງເພິ່ນກ່ອນເນາະ. ໂອ້ຍ ເປັນຈັ່ງໃດດີເນາະ. ສະພາບອາກາດນີ້ ຟ້າຝົນນີ້ຊົງຊິບໍ່ຕົກດອກມື້ນີ້ພີ່ນ້ອງເອີຍເນາະ. ຊົງຊິບໍ່ປານໃດດອກມື້ນີ້. ເອົາເນາະ ໃຊ້ໜໍ່ໄມ້ເດ້ມື້ນີ້ເນາະ ໃຊ້ນະ ໃຜແກງ? ເຮົາເອງ. ໂອ້ ເຈົ້າແກງໜໍ່ໄມ້ເອງຊັ້ນບໍ່? ໂດຍ. ໂອ້ ເປັນຄົນແກງເອງເລີຍ? ໂດຍ. ອັນນີ້ຍັງເຫຼືອບໍ່ຢູ່ນີ້ເນາະ? ໂດຍ. ໜໍ່ໄມ້ໃຜໄປຫາ? ເຮົາເອງ ພາກັບນ້ອງ. ເຈົ້າໄປຫາກັບນ້ອງ? ໂດຍ. ຫາມາແລ້ວກໍຕຳພາກັນກິນເອງເນາະ? ໂດຍ. ໂອເຄ ໂອເຄ ອີ່ມແລ້ວເຂົ້າ? ອີ່ມແລ້ວ. ທາງນ້ອງໜຸ່ມໄດ້ກິນອີ່ມເບິດແລ້ວບໍ່? ໂດຍ. ໂອ້ ອັນນີ້ໝ່ອງອາບນ້ຳກໍແມ່ນເນາະ? ໂດຍ. ໝ່ອງກອກນ້ຳກໍແມ່ນ ໝ່ອງດຽວກັນເລີຍ. ຊ່ວງນີ້ບໍ່ໄດ້ໄປຫາໜໍ່ໄມ້ມາຂາຍບໍ່ຊັ້ນລະ? ໂດຍ ບໍ່ມີຄົນຊື້. ເອົ້າ ຊ່າງວ່າແທ້ ຫາມາເບິ່ງ ບໍ່ມີ ເທື່ອບໍ່ມີເພິ່ນຂາຍຊື້ນຳທາງ ກະທັງເທື່ອຊຸມອ້າຍນີ້ແຫຼະຊິຊ່ອຍ. ໂດຍ. ມື້ວັນຈັນອີກໄປຫາ. ຖົງ 10 ພັນ 5 ພັນ 20 ພັນ ກະວ່າກັນໄປເນາະ. ໂດຍ. ໄດ້ເທົ່າໃດກໍເອົາ. 10 ພັນກໍເອົາໝົດ. ອັນພໍ່ກັບແມ່ໄດ້ຊະເປັນ? ມື້ນີ້ພັກ ມື້ນີ້. ພໍ່ກັບແມ່ໄປໃສ? ໄປຫຼິ້ນ. ມື້ນີ້ພັກວັນທິດ. ອໍ ວັນທິດ ເພິ່ນບໍ່ໄດ້ເຮັດວຽກບໍ່? ໂດຍ. ນ້ຳນີ້ເອົາໄປເຮັດຫຍັງ ນ້ຳນີ້ນະ? ເອົາກິນ. ກິນບໍ່? ໂດຍ. ໂອ້ ເອົາ. ບໍ່. ນ້ອງມາຍພີ່ນ້ອງເອີຍເນາະ. ໃຫ້ເບິ່ງທາງນ້ອງເພິ່ນເນາະ ອັບເດດຖາມນຳກັນອີກ. ໂອ້ ລ້າງຖ້ວຍແລ້ວບັດນີ້ເນາະ. ໂດຍ. ອັນນີ້ຖ້ວຍໃໝ່ແມ່ນບໍ່ນ້ອງ? ໂດຍ. ໂອ້ ໃຜຊື້ມາໃຫ້ຖ້ວຍນີ້? ບ່າວຈັນ. ບ່າວຈັນບໍ່? ໂດຍ. ຖ້ວຍໂຕທີ່ວ່າໂຕໂພມໂຕໜຶ່ງນັ້ນບໍ່ໄດ້ອັນໃຊ້ແລ້ວຕອນນັ້ນເນາະ? ໂດຍ. ຂອບໃຈແຮງໆ ບ່າວຈັນຊ່ອຍເຮົາ. ຂໍໂຊກດີມີແຮງ. ໃຫ້ລ່ຳໃຫ້ລວຍ ສຸຂະພາບແຂງແຮງ ໄປສິ່ງໃດມີແຕ່ໂຊກດີ. ຂອບໃຈເດີບ່າວຈັນ ເອົາຈານມາຊ່ອຍເຮົາ. ເອົາ ອັນເຂົ້າໄດ້ສະເບິດແລ້ວບໍ່ລະ? ຍັງຫຼາຍຢູ່ບໍ່? ຍັງສອບດຽວແລ້ວ. ຮະ? ສອບດຽວໝົດ. ຫາກະເບິດສອບດຽວ. ໂດຍ. ເພາະວ່າມີສາມສອບເດ້ເນາະ. ໂດຍ. ເຮົາກິນໜຶ່ງສອບດຽວອີກ. ອັນໃດເກາະ? ເຮົາກິນສອບດຽວນີ້ກໍຍັງ ກິນສອບດຽວ. ໂດຍ. ອໍ. ເນາະ ອາຍະເດ້ ໄປທາງໃດອາຍະ? ອາຍະໄປສວນ. ໄປສວນ. ໂດຍ. ໂອ້. ໄປເອົາໝາກເຜັດ. ໄປເອົາໝາກເຜັດ. ໂດຍ. ໂອ້ ປູກໝາກເຜັດຂາຍຊັ້ນບໍ່? ບໍ່ ເອົາກິນ. ເອົາມາກິນ. ໂດຍ. ທາງອັນນ້ອງເຈົ້າເດ້ຊະ ນ້ອງທາຍເດ້? ຫຼິ້ນເດ້ ຫຼິ້ນກັບໝູ່. ກໍບໍ່ໄດ້ໄປ ອັນ ຊ່ວງນີ້ບໍ່ໄດ້ເຮັດວຽກຊ່ວງນີ້ເນາະ? ໂດຍ ບໍ່ໄດ້ເຮັດວຽກ ມື້ນີ້ວັນທິດ ພັກຜ່ອນ ພະເຢຊູ. ອໍ ເຂົ້າພະເຢຊູບໍ່? ໂດຍ. ອໍ. ມື້ວັນພະເຢຊູ ໄດ້ເຮັດວຽກມື້ນີ້. ແມ່ນໆ ວັນອາທິດນີ້ເພິ່ນບໍ່ໄດ້ເຮັດໃດ. ໂດຍ. ໜຶ້ງແລ້ວບໍ່ເຂົ້າຊະເນາະ? ໜຶ້ງແລ້ວ ແມ່ເຮົາໜຶ້ງ. ອໍ ແມ່ເຈົ້າເປັນຄົນໜຶ້ງ? ໂດຍ. ໜຶ້ງແຕ່ເຊົ້າພຸ້ນບໍ່? ໂດຍ. ເອົາ ໜຶ້ງແຕ່ເຊົ້າແລ້ວເລີຍ ຕອນແລງບໍ່ໄດ້ໜຶ້ງບໍ່? ໜຶ້ງຫຼາຍເລີຍ. ໜຶ້ງແຕ່ຕອນເຊົ້ານັ້ນແລ້ວເລີຍ? ໂດຍ ມັນຫຼາຍແມ່ຄົນໜຶ້ງ. ທາງນ້ອງມາຍນີ້ເຄີຍເຂົ້າໂຮງຮຽນຢູ່ບໍ່ລະ? ບໍ່ເຄີຍ. ເຮັດວຽກຊ່ອຍພໍ່ແມ່ ແລ້ວເອົານ້ອງທາຍຮຽນ. ເອົາ ບໍ່ໄດ້ເຂົ້າໂຮງຮຽນເລີຍບໍ່? ໂດຍ. ອ້າວ ບໍ່ໄດ້ເປັນໜັງສືແລ້ວນີ້ເນາະ. ໂດຍ. ພາສາລາວຍັງບໍ່ເປັນເວົ້າ. ອ້າວ ເວົ້າບໍ່ຫຼາຍ. ນ້ອງທາຍກໍຄືກັນ ເຂົ້າຮຽນບໍ່ຮູ້. ຮະ? ນ້ອງທາຍຄືກັນ ເຂົ້າໂຮງຮຽນບໍ່ຮູ້ພາສາລາວ. ນ້ອງທາຍລາວຍັງວ່າໄດ້ເຂົ້າໂຮງຮຽນຢູ່ເນາະ. ໂດຍ. ແຕ່ເຈົ້ານີ້ຕິບໍ່ໄດ້ເຄີຍເຂົ້າເລີຍເນາະ. ໂດຍ. ພໍ່ແມ່ເຮັດວຽກເອົານ້ອງ. ຍາຍໄປຕັດຫຍ້າ ຫຍ້າໄຮ່ນັ້ນ. ອັນ ຢູ່ຊີ້ນີ້ ພໍ່ກັບແມ່ນີ້ເພິ່ນກະຮັກແພງຢູ່ ເພິ່ນເຄີຍຮ້າຍເຄີຍຫຍັງຢູ່ບໍ່? ບໍ່ເຄີຍຮ້າຍ ຮັກແພງຄືລູກເຮົາແທ້. ກໍຄືພໍ່ນ້າຈັ່ງຊີ້ ເພິ່ນກະຮັກຄືລູກແທ້ໆເນາະ. ໂດຍ. ເຂົາບໍ່ເຄີຍຮ້າຍ. ບ້ານໃດກໍ ອັນບ້ານພໍ່ເຈົ້າ ບ້ານມັນພໍ່ແທ້ໆນະ? ບ້ານລະເຕືອງ. ບ້ານອາເກືອງ. ບ້ານລະເຕືອງ. ບ້ານອາເຕືອງ. ໂດຍ. ໄປທາງໃດລະ? ໄປທາງນັ້ນເດ້. ໄກເຕີບຢູ່ບໍ່? ໂດຍ. ເຮົາບໍ່ຮູ້. ແຕ່ກີ້ນະ ເຈົ້າກໍຢູ່ພຸ້ນແມ່ນບໍ່? ໂດຍ. ຕອນຍັງນ້ອຍໆນີ້ ເຈົ້າຈຳຄວາມໄດ້ຢູ່ບໍ່? ບໍ່ຈຳ. ສະແດງວ່າອັນພໍ່ເຈົ້າ ພໍ່ແທ້ໆທີ່ເພິ່ນເສຍນີ້ ແຕ່ຈັກປີນີ້ ເຈົ້າຢູ່ຈັກປີ? ພໍ່ເຮົາຍັງບໍ່ເສຍ ເຮົາບໍ່ຮູ້ ມັນຢູ່ ຕອນນີ້ບ້ານໃດ. ພໍ່ກໍບໍ່ໄດ້ເສຍ ບໍ່ໄດ້ຫຍັງບໍ່? ໂດຍ. ແຕ່ວ່າເປັນແຄ່ຮ້າງປະກັນໄປຊີ້ບໍ່? ໂດຍ. ອໍ. ເຮົາບໍ່ຮູ້ຢູ່ບ້ານໃດພໍ່. ເຈົ້າກໍບໍ່ໄດ້ຖາມທາງແມ່ເຈົ້ານຳເນາະ? ໂດຍ. ວ່າຊິອັນຢູ່ບ້ານໃດເມືອງໃດ? ພໍ່ເຮົາແທ້ເຈີແລ້ວ. ຮະ? ເຮົາເຈີແລ້ວຕອນນັ້ນ. ເຈີພໍ່ເຈົ້າ? ໂດຍ. ໂອ້ ເຫັນຢູ່ໃສອັນນັ້ນລະ? ເຫັນຢູ່ບ້ານລະເຕືອງນັ້ນ. ໂອ້ ເຫັນພໍ່ແທ້ໆນີ້ບໍ່? ໂດຍ. ເຂົາໃຫ້ເງິນເຮົາ 20 ພັນຕອນນັ້ນ ເຮົາບໍ່ຮູ້ວ່າໝູ່ບອກ. ບັດນີ້ ດຽວນີ້ເພິ່ນກໍ ດຽວນີ້ເຄີຍເຫັນກັນຢູ່ບໍ່? ຕອນນີ້ບໍ່ເຄີຍເຫັນແລ້ວ. ຕອນນັ້ນເຮົາເຄີຍເຫັນ. ແຕ່ວ່າພໍ່ເຈົ້ານັ້ນເພິ່ນກໍໄດ້ເມຍໃໝ່ແລ້ວບໍ່ ຜູ້ນັ້ນນະ? ໂດຍ. ມີຄອບມີຄົວແລ້ວເນາະ? ໂດຍ. ພໍ່ໃໝ່ໄດ້ລູກແລ້ວ. ໂອ້ ເພິ່ນກະຖາມທັກທາຍເຈົ້າຢູ່ບໍ່? ໂດຍ. ເພິ່ນວ່າແນວໃດກໍຄັນເຫັນເຈົ້າ? ວ່າສະບາຍດີບໍ່ລູກ? ວ່າສະບາຍດີ. ເຈົ້າບໍ່ໄດ້ປ່ວຍບໍ່? ເພິ່ນກໍຍັງຖາມໄຖ່ຢູ່ເນາະ. ໂດຍ. ຕອນນີ້ເຮົາບໍ່ເຄີຍເຈີ ເຮົາບໍ່ເຄີຍໄປຫັ້ນ. ແຕ່ເຫິງແລ້ວບໍ່ ທີ່ວ່າພົບເຈີກັບພໍ່ ນານເຕີບແລ້ວບໍ່? ໂດຍ. 2 ປີແລ້ວ ເຮົາບໍ່ເຄີຍເຈີກັບພໍ່. 2 ປີແລ້ວ. ໂດຍ ເຮົາຍັງເດັກ ຍັງທຳນ້ອງຊາຍນັ້ນເດ້. ອໍ ເນາະ ອັນທີ່ວ່າທີ່ດິນອັນນີ້ນັ້ນ ທາງບ່າວບຸນເພິ່ນໃຫ້ພໍ່ເຈົ້າໄປຖາມນັ້ນ ພໍ່ເຈົ້າຖາມແລ້ວບໍ່? ຖາມແລ້ວ. ເພິ່ນວ່າແນວໃດນ້ອງຫຼ້າ? ເຂົາຂາຍ. ຂາຍຢູ່ບໍ່? ໂດຍ. ອໍ ເທົ່າໃດອັນນັ້ນລາຄານະ? ລາຄາຂ້ອຍກໍບໍ່ຮູ້ຄືກັນ. ອໍ ແຕ່ວ່າເພິ່ນຊິຂາຍໃຫ້ຢູ່ເນາະ? ໂດຍ. ອັນນີ້ກໍແຄ່ແບບຜູ້ໃຫຍ່ເພິ່ນຝາກໃຫ້ມາຖາມຊື່ໆດອກພີ່ນ້ອງເນາະ. ໄດ້ຍິນທາງບ່າວບຸນເນາະມາ ແຕ່ວ່າເພິ່ນຍັງບໍ່ໄດ້ຝາກເງິນມາດອກ ແຄ່ໃຫ້ມາຖາມວ່າ ທີ່ດິນນີ້ເພິ່ນຊິຂາຍບໍ່ ກວ້າງຍາວເທົ່າໃດ. ແຕ່ວ່າເພິ່ນນັ້ນ ພໍ່ເຈົ້າວ່າຖາມນະວ່າຊິຂາຍຢູ່ເນາະ? ໂດຍ. ຄັນໃຫ້ຢູ່ຊື່ໆເລີຍເດ້ຊະ? ໂດຍ. ເພິ່ນກໍບໍ່ໃຫ້ຢູ່ເດ້ເນາະ? ໃຫ້ຢູ່ຊື່ໆ. ໂດຍໆ ໄປເນາະ ດຽວ ພີ່ນ້ອງ ດີແຕ່ວ່າມື້ນີ້ຟ້າຝົນບໍ່ຕົກມື້ນີ້ເນາະ. ໂດຍ. ຄັນຟ້າຝົນຕົກນະພໍແຮງ ພີ່ນ້ອງເນາະ. ມາຖ່າຍ. ມາຖ່າຍ. ເອົາເນາະ ມັນບໍ່ໄໝ້ໝໍ້ແລ້ວບໍ່ນີ້? ຄືສຸມໄຟ ໂອ້ຍ ພໍຈະວ່າຂິວໆ ແກງໜໍ່ໄມ້ໄໝ້ໝໍ້ແລ້ວນີ້ ຮຽບຮ້ອຍແລ້ວນີ້. ໝົດກິນແລ້ວໜໍ່ໄມ້. ເອົາ ໂອ້ ແບບນີ້ເນາະ. ໂດຍ. ນີ້ຖ້ວຍບ່ວງເນາະ. ໂດຍ. ໃຊ້ເສື້ອຜ້າໜ້າແພຜ້າຫົ່ມເຈົ້າແບບໃດເນາະ? ນັ້ນ ໃຊ້ນຳໄປເບິ່ງຢູ່ຫະ ຕຸ້ມແບບໃດ? ໝ່ອງນີ້ອັນໃຜນອນກໍຢູ່ນີ້ນະ? ເຮົາເອງນອນກັບນ້ອງ. ເຈົ້ານອນຢູ່ນີ້ເນາະ? ໂດຍ. ເອົາບັດເສື້ອຜ້າໄປໄວ້ກຸນແຈພຸ້ນບໍ່? ໂດຍ. ເນາະ ໂລ່ງຄັກເລີຍເນາະ ອັນນີ້ເນາະ. ໂດຍ. ໂອ້ ພີ່ນ້ອງ ຈຶ່ງປຶງຢູ່. ເອົາ ໂປງມາແດ່ ໜໍ່ໄມ້ນະເນາະ ໄໝ້ໝໍ້ນະ. ໂດຍ. ແຄ່ນີ້ ເອົາຂຶ້ນໄປໄວ້ໂລດລະ ສະນັ້ນມັນຊິຄວາມເຫ່ຍ. ໂດຍ. ຊ່ວງນີ້ບໍ່ໄດ້ຕຳເຂົ້າແລ້ວຊ່ວງນີ້ເນາະ. ໝົດແລ້ວເຂົ້າ. ເຂົ້າບໍ່ມີຕຳບໍ່? ໂດຍ ຕອນນັ້ນເຮົາຕຳເຂົ້າປູກ. ຕຳເຂົ້າປູກ. ໂດຍ. ດຽວນີ້ບໍ່ມີແລ້ວເນາະ. ບໍ່ມີແລ້ວ. ເຮົາກິນເຂົ້ານີ້ກິນໃຫ້ລະບ່າວໃຫ້. ຖ້າບໍ່ມີ ຊື້ແລ້ວເນາະ. ໂດຍ. ແຕ່ກ່ອນນີ້ໂລເທົ່າໃດກໍຊື້ນະເນາະ? ໂລ 15 ໂລ 20. ໂລ 15 ໂລ 20. ໂດຍ. ບໍ່ມີເຂົ້າກໍໄປຫາໜໍ່ໄມ້ກິນໜໍ່ໄມ້. ກິນແຕ່ໜໍ່ໄມ້ເນາະ. ໂດຍ. ອັນທາງນ້ອງມາຍນີ້ເຄີຍມັນມີໂລກປະຈຳຕົວຢູ່ບໍ່ລະ? ເຄີຍໄປຫາໝໍຫາຫຍັງຢູ່ບໍ່? ບໍ່ເຄີຍ. ໂອ້ ສະແດງວ່າແຂງແຮງດີຢູ່ນີ້ເນາະ. ໂດຍ. ເຮົາບໍ່ເປັນໄຂ້ ບໍ່ຢາກກິນຢາ ບໍ່ເຄີຍກິນ. ມັນໄຂ້ແລ້ວບໍ່ຢາກກິນຢາ? ໂດຍ. ເອົ້າ ເປັນຈັ່ງໃດ ມັນກໍບໍ່ເຊົາແລ້ວເຮີ້ຍ. ບໍ່ເຄີຍກິນ. ມີແຕ່ວ່າເຈັບປວດຫົວແລ້ວກໍນອນເລີຍເນາະ. ໂດຍ. ຫຼັງນັ້ນນະ ໃຜນອນຫຼັງນັ້ນນະ? ຢາກໃຫ້ ພາບ່າວຊຽງໄປເບິ່ງແດ່ໄປ. ເຈົ້າກໍນອນຢູ່ຫັ້ນບໍ່? ບໍ່ແມ່ນເນາະ. ບໍ່ ເຈົ້ານອນຢູ່ນີ້ເນາະ. ອັນໄມ້ອັນຫຼາຍຢູ່ນີ້ນະ ໄມ້ໃຜເກາະນີ້ນະ? ໄມ້ປ່າເຮົາເອງ. ໄມ້ປ່າ? ໂດຍ. ປ້າຢູ່ໃສອັນນັ້ນເນາະ? ຢູ່ບ້ານລົວ. ບ້ານຫົວລົວ. ໂດຍ. ເພິ່ນມາຝາກໄວ້ຊັ້ນບໍ່? ໂດຍ. ອໍ. ແຕ່ໂຄວິດນັ້ນເດ້ ເຮົາເມືອບໍ່ໄດ້. ເພິ່ນມາຝາກໄວ້ແຕ່ປີໂຄວິດ. ໂດຍ. ໂອ້ ມັນ 3 ປີປາຍແລ້ວເດ້ນີ້ເນາະ. ໂດຍ. ໄມ້ເນາະ ມີແຕ່ໄມ້ງາມໆເນາະ. ໂດຍ. ຊື້ເອົານຳເພິ່ນຕໍ່ເລີຍໂລດ ເປັນຫຍັງ? ເຮົາບໍ່ຮູ້ຄືກັນ. ຮະ? ຊື້ເອົານຳຕໍ່ນຳເພິ່ນເລີຍໂລດ ເປັນຫຍັງ? ບໍ່ມີເງິນ. ບໍ່ມີເງິນ. ໂດຍ. ໄມ້ເຈົ້ານັ້ນມີແຕ່ເສົາແມ່ນບໍ່? ໂດຍ ນີ້ໄມ້ເຮົາ. ອັນໃຕ້ຕາລ່າງນີ້ເດ້ຊະ ຕົ້ນໃຫຍ່ໆນີ້ກໍແມ່ນບໍ່? ໂດຍ ພໍ່ເຂົາເອົາແຕ່ພູ. ຫຶ? ພໍ່ເຂົາເອົາແຕ່ພູ. ໄປຍ່າງໄປພຸ້ນກ່ອນກໍໄດ້ ມອງຮູ້ຈັກເພິ່ນກໍໄດ້ ຈັ່ງຊີ້. ໂອ້ ອັນໄມ້ຍາວໆ ອັນນີ້ແຫຼະລະ. ໂດຍ. ຂອງເຈົ້າບໍ່ນີ້ກະ? ໂດຍ. ອໍ ອັນໄມ້ເສັ້ນນີ້ໄດ໋. ໂດຍ. ຂອງເຈົ້າເນາະ? ໂດຍ. ອໍ ເອົ້າ ບໍ່ຊຽງຖາມມື້ນັ້ນ ຄືວ່າບໍ່ແມ່ນບໍ່? ໄປຖາມໃຜມື້ນັ້ນ ນ້ອງມາຍ ນ້ອງທາຍບໍ່ຈັກ. ໂຕນີ້ເຂົາໃຫ້ ເຮົາພໍ່ຂ້ອຍ ໂຕນັ້ນເດ້ ເຂົາໃຫ້ ເຮົາພາເຂົາໃຫ້ສ່ຳນີ້. ໂອ້ ໄມ້ຍາວເດ້ນີ້ເນາະ. ໂດຍ. ໄມ້ດີເດ້ນີ້ພີ່ນ້ອງ ໄມ້ຄືເດ້ນີ້ເນາະ. ໂດຍ. ມີຈັກໂຕນີ້? ສອງ ສີ່ ຫົກ ແປດ 10 12 14 ໂຕເນາະ. ໂດຍ. ເອົາໄວ້ເຮັດເຮືອນເນາະ. ແລ້ວກໍເສົານີ້ກໍແມ່ນ ແມ່ນບໍ່ເນາະ? ໂດຍ. ແຕ່ວ່າເສົານີ້ມັນເປັນໄມ້ອັນນີ້ເນາະ. ບໍ່ຮູ້. ພໍ່ເອົາເອງນີ້. ແຕ່ວ່າໄມ້ອັນນີ້ນະ ຂອງເຈົ້າແທ້ນີ້ເນາະ? ໂດຍ. ອໍ ແຕ່ວ່າໂຕນັ້ນນະບໍ່ແມ່ນແມ່ນບໍ່? ໂດຍ. ໄມ້ໂຕນັ້ນຂອງປ້າຊັ້ນບໍ່? ໂດຍ. ເຈົ້າວ່າເພິ່ນບໍ່ມາເອົາແລ້ວບໍ່ຈັກ? ບໍ່ມີລົດ ບໍ່ມີເງິນມາເອົາ. ບໍ່ຮູ້ໄປຈ້າງໃຜ. ຢ້ານວ່າເພິ່ນເອົາມາໃຫ້ເຈົ້າເລີຍບໍ່ຈັກເນາະ. ບໍ່ຮູ້ຄືກັນ. ອັນນີ້ແມ່ນຫຍັງຊະ? ອັນນີ້ບໍ່ຊຽງບໍ່ໄດ້ສັງເກດຖາມເບິ່ງ ເຮັດຄອກຫຍັງນີ້ນະ? ເຂົ້າໃຫ້ລະບ່າວໃຫ້ເດ້. ແທ້ນະ? ໂອ້ ເຂົ້າ. ໂດຍ. ເອົາໄວ້ໃນນີ້ເນາະ. ໂດຍ. ຖ້ວຍບ່ວງນີ້ກໍແມ່ນອັນນີ້ເນາະ. ໂດຍ. ໂອ້ຍ ພີ່ນ້ອງເອີຍ ມີຮອດກັບໜູເນາະ. ໂດຍ ເອົາໄວ້ໃຫ້ມັນນີ້ ບໍ່ມີບັນນາມີນ. ເອົາປິດໄວ້ລະ ນຶກວ່າຄອກໄກ່ນະ ບໍ່ແມ່ນເນາະ. ໂດຍ ຢ້ານໄກ່ກິນໝົດ. ໄປ ບັດນີ້ໄປພຸ້ນພີ່ນ້ອງເອີຍເນາະ ຍ່າງໄປເບິ່ງເຮືອນອັນໝ່ອງອັນອາຍະນອນເດ້ ເປັນຈັ່ງໃດເນາະ. ໄປ ພາໄປເບິ່ງນັ້ນລະ. ເນາະ ໃຊ້ລາວປິດໄປແບບນີ້ເດີບໍ່? ໂດຍ. ຂຶ້ນໄດ້ບໍ່ນີ້? ໝົດເຄື່ອງ ເຕັມເຄື່ອງ ອາຍະຂ້ອຍນອນ. ຮະ? ເຄື່ອງ. ເຄື່ອງ. ໂດຍ. ມັນຫົກບໍ່? ໂດຍ ມັນສ່ຳນີ້ໝົດເຄື່ອງນີ້. ອັນຢູ່ເທິງເຮືອນມັນຫົກຊັ້ນບໍ່? ໂດຍ. ກໍເວົ້າໄປແຕ່ນັ້ນແທ້ນີ້ເນາະ. ໂດຍ. ເບິ່ງທາງນີ້ກໍເຕັມໝົດເຄື່ອງ. ຢູ່ໃນພຸ້ນນະຫົກຊັ້ນບໍ່? ໂດຍ ທາງນີ້ກໍເຕັມໝົດເຫຼືອ. ກໍເລີຍບໍ່ຢາກແນະນຳໃຫ້ຂຶ້ນໄປເບິ່ງປານໃດເນາະ. ໂດຍ ໝົດເຄື່ອງເຕັມໝົດ. ມັນຫົກແນ່ແມ່ນບໍ່ລະ? ໂດຍ. ດີແລ້ວ ດີແລ້ວເນາະ. ນ້ອງມາຍພີ່ນ້ອງເນາະ ມື້ອື່ນຈັ່ງໄປຫາເນາະ ໜໍ່ໄມ້ກະ. ໂດຍ ມື້ອື່ນໄປຫາໜໍ່ໄມ້ ບໍ່ໄປຫາໜໍ່ໄມ້ ໄປສອນ. ໄປສອນ. ໂດຍ ໄປສອນແຕ່ເຊົ້າ 11 ໂມງກໍເມືອ. ສອນກໍມີແຕ່ວ່າຫາຢູ່ຫາກິນເຮົານີ້ແຫຼະເນາະ. ໂດຍ. ໂອ້ ບໍ່ມີຜູ້ສອນ ບໍ່ມີອາຫານກິນ. ໂດຍ. ບໍ່ໄປສອນ ໄປຫາໜໍ່ໄມ້ ຫາໜໍ່ໄມ້ຂາຍ. ດີແລ້ວ ດີແລ້ວ ບໍ່ຮູ້ວ່າຈັກຊິຫາຫຍັງເນາະ. ໂດຍ ຫາໜໍ່ໄມ້. ເລີ່ມເຮັດວຽກນີ້ຕັ້ງແຕ່ອາຍຸຈັກປີ ເຈົ້າຈຳໄດ້ຢູ່ບໍ່? ແຕ່ 9 ປີ. ເຮັດວຽກໜັກສຸດນີ້ແຫຼະ. ໂດຍ ບໍ່ໜັກ ມື້ກໍພັກຜ່ອນ ມື້ກໍເຮັດ. ເລີ່ມເຕັມທີ່ນີ້ 9 ປີ. ໂດຍ. ຄືເຮັດວຽກໄດ້ເລີຍເນາະ. ໂດຍ. ຕອນນີ້ອາຍຸ 14. 14 ປີ. ນ້ອງທາຍເທົ່າໃດ? 11. 11 ປີ. ໂດຍ. ຖືວ່າຫ່າງກັນຫຼາຍປີຢູ່ເນາະ. ໂດຍ. ບໍ່ໄດ້ໄປເຮັດວຽກ ໄປຫາໜໍ່ໄມ້. ໄປສັກເຂົ້າແດ່ ໄປເຂົາຮັບຈ້າງກໍໄປຮັບຈ້າງ ໄປຢູ່ພູນ ຄຸນຄູ ໄປຈ້າງ ໄປຕະຫຼອດເນາະ. ໂດຍ. ປີນັ້ນກໍ 50 ກໍໄປ ໄປ ມື້ລະ 50 ມື້ລະ 50 ພັນຊັ້ນບໍ່? ໂດຍ ເວົ້ານະ ຕອນນີ້ກໍແສນໜຶ່ງ. ເນາະ ເອົ້າ ຊ່ວງນີ້ກໍຄືເວົ້າຫັ້ນແຫຼະພີ່ນ້ອງເນາະ ເຂດຂອງທາງນ້ອງມາຍນີ້ກໍ ທີ່ຜູ້ໃຫຍ່ມອງເຫັນກໍມີແຕ່ເນາະ ຊ່ວຍເຫຼືອເບື້ອງຕົ້ນ ອາຫານການກິນເນາະ ແນວຢູ່ແນວຢາກ ໂດຍ ກໍຍັງໄຄພີ່ນ້ອງເອີຍ ມີເຂົ້ານ້ຳກໍຍັງໄຄເນາະ ພໍໄດ້ ໂດຍ ແນວຢູ່ແນວກັບແນວເຮົາຫາກິນເອງເນາະ. ໂດຍ ຫາໜໍ່ໄມ້ມາແກງກິນກັນແລ້ວໄປ. ໂດຍ ຖ້າບໍ່ມີເຂົ້ານີ້ ໂອ້ຍເນາະ. ໂດຍ ເຂົ້າໄປຫາໜໍ່ໄມ້ ຍາກເດ້ເນາະ. ໂດຍ ຕອນນີ້ໄປຫາໜໍ່ໄມ້ກໍຄົນບໍ່ຊື້ ໄປຫາໜໍ່ໄມ້ກໍຍາກ ບໍ່ມີ. ໝົດຄົນໄປຫາແລ້ວ. ລຳບາກເດ້ນ້ອງເນາະ. ໂດຍ. ໂດຍ ເອົາ ຫັ້ນແຫຼະເນາະ ກໍມີແຕ່ວ່າກໍສູ້ໆ ຫັ້ນແຫຼະເນາະ. ໂດຍ. ຄືອັນບໍ່ຊຽງໄດ້ຍິນພໍ່ເຈົ້າເວົ້າວ່າ ເຈົ້າຢາກໄດ້ໂທລະສັບຊັ້ນບໍ່? ໂດຍ ຢາກໄດ້ໂທລະສັບ ມັນບໍ່ມີ. ອໍ ຄັນມີກໍຊິຫຼິ້ນເປັນຢູ່ບໍ່ເນາະ? ບໍ່ຮູ້ກໍຫຼິ້ນ. ແຕ່ວ່າຢາກໄດ້ເນາະ. ໂດຍ ເຫັນໝູ່ໄດ້ຢາກໄດ້ຄືກັນ ບໍ່ມີ ພໍມີແຕ່ສ່ຳ 50 ຊື້ເຂົ້າກິນ. ຢາກໄດ້ເຮືອນແດ່ ເຂົາໄປເລືອກແດ່ ເຈົ້າຢາກໄດ້ຫຍັງ? ຢາກໄດ້ເຮືອນ ໂທລະສັບບໍ່ໄດ້ກໍໄດ້ ຢາກໄດ້ເຮືອນກ່ອນ. ເຮືອນຊານຢູ່ນີ້ແຫຼະເນາະ. ໂດຍ. ໂດຍ. ເຮືອນຢູ່ກໍບໍ່ມີ ໝົດປຽກ. ຄັນວ່າ ຄືພໍ່ຊຽງຖາມນີ້ ຄືຄວາມຝັນເປັນຈິງ ຖ້າວ່າມີຜູ້ໃຫຍ່ເພິ່ນມອງເຫັນນີ້ ເຈົ້າຢາກໄດ້ເຮືອນແບບໃດນັ້ນລະ? ແບບໃດກໍເອົາໝົດ. ບໍ່ໄດ້ຕິເນາະ. ໂດຍ. ຂໍໄປຈະເອົາແບບໃດກໍເອົາໝົດ ແບບໃດກໍເອົາ. ເຮັດເຮືອນ ຢາກໄດ້ເຮືອນ. ມີຄວາມສະດວກສະບາຍແດ່ເນາະ. ໂດຍ. ວ່າຝົນຕົກມານີ້ຮົ່ວເດ້ ແລ່ນພຸ້ນແລ່ນພີ້ເນາະ. ໂດຍ. ຫຼັງຄາມັນກໍໄປເບິດແຫຼະພີ່ນ້ອງເອີຍ ອັນນັ້ນກັນເນາະ. ເອົາ ຫັ້ນແຫຼະເນາະ ກໍຕິດຕາມເບິ່ງນຳກັນເນາະ. ຊຸມອ້າຍກໍຊິເຂົ້າມາພະຍາຍາມຖ່າຍເຂົ້າມາເລື້ອຍໆເນາະ ຖ່າຍຄລິບ ແລ້ວເຈົ້າກໍເຮັດວຽກເຮັດງານໄປປົກກະຕິຊຸມເຈົ້າຫັ້ນແຫຼະເນາະ ເພາະວ່າເຈົ້າກໍເປັນຄົນຂະຫຍັນຢູ່ແລ້ວ. ຂະຫຍັນເຮັດວຽກເຮັດງານ ແລະ ຫາຢູ່ຫາກິນຊ່ວຍເຫຼືອຄອບຄົວຕະຫຼອດເນາະ. ໂດຍ. ເນາະ ຫວັງວ່າມື້ໃດວັນໜຶ່ງອາດຈະໂຊກດີເນາະພີ່ນ້ອງເນາະ. ໂດຍ ທາງພໍ່ຕູ້ນີ້ຄືກັນເດ້ນີ້ 3-4 ປີແລ້ວເນາະ. ໂດຍ. ລາວຊິມາໄດ້ ອັນນີ້ກໍໄດ້ມາປີນີ້ພີ່ນ້ອງເອີຍເນາະ. ນີ້ກໍ ໂອ້ຍ ງາມແລ້ວລາວກໍ ເອົາ ອັນໃດເນາະ ບໍ່ຊຽງແວະມາຢ້ຽມຢາມ ບໍ່ໄດ້ຊື້ຫຍັງມາຝາກມາຕ້ອນ ເອົາເປັນເງິນມອບໃຫ້ກຳລັງໃຈ. ໂດຍ. ເກັບໄວ້ກໍໄດ້ ຫຼືວ່າເອົາໄວ້ຊື້ຫຍັງກໍແລ້ວແຕ່ເຈົ້າເດີ. ໂດຍ. ເອົາລູກຫຼານ ຂອບໃຈເດີ. ເອົາ 50 ພັນກີບພີ່ນ້ອງເອີຍເນາະ ເອົາໄວ້ ໂດຍ. ຕິດກະເປົາ ຫຼືວ່າເປັນອີກກຳລັງໃຈໜຶ່ງວ່າ ເອົາ ເຄີຍມີເພິ່ນເອົາເງິນມາໃຫ້. ໂດຍ. ເງິນຈຳນວນນີ້ນີ້ ໃຫ້ຄິດແຄ່ວ່າເງິນນີ້ມັນຫາຍາກນະ ເພື່ອມັນຊິໄດ້ນີ້ ມັນບໍ່ແມ່ນງ່າຍໆ. ໂດຍ. ຄືຈະເວົ້ານີ້ ໄປຫາໜໍ່ໄມ້ມາເພື່ອຊິຂາຍໄດ້ ເຜີໆຄົນບໍ່ຊື້ນີ້ກໍມານັ່ງມາແກະກິນຊື່ໆເນາະ. ໂດຍ. ອັນນີ້ກໍໃຫ້ຄິດເຫັນຄຸນງາມຄວາມດີເດີຫຼ້າເດີ. ໂດຍ. ເອົາ ມື້ໜ້າມື້ໃນດຽວບໍ່ຊຽງມາຢ້ຽມຢາມຖາມຂ່າວໃໝ່. ມື້ນີ້ລາກັນກ່ອນເດີນ້ອງເດີ. ຂອບໃຈເດີ ໃຫ້ໂຊກດີມີແຮງ ໃຫ້ສຸຂະພາບແຂງແຮງ ໃຫ້ລ່ຳໃຫ້ລວຍ ໄປສິ່ງໃດມີແຕ່ໂຊກດີ ຂອບໃຈເດີ. ໂອເຄ ເອົາເນາະ ເອົາເນາະ ບາດນີ້ເນາະ ທາງກ່ອນບາດນີ້ພີ່ນ້ອງເອີຍ. ເອົາ ກໍນີ້ແຫຼະພີ່ນ້ອງເນາະ ອັບເດດຖາມເບິ່ງຄວາມຝັນຂອງທາງນ້ອງໆເພິ່ນເນາະ ກໍມີແຕ່ວ່າກໍຕິດຕາມເບິ່ງນຳກັນໄປເລື້ອຍໆຫັ້ນແຫຼະພີ່ນ້ອງເນາະ ຂຶ້ນຢູ່ກັບບຸນວາສະໜາທາງນ້ອງເພິ່ນເນາະ ເພາະວ່າພີ່ນ້ອງ FC ກໍຖາມມາຫຼາຍເນາະ. ອັນນີ້ເຮົາເວົ້າ ຖ້າເຮົາເຊື່ອດ້ວຍບຸນວາສະໜາ ກໍແລ້ວແຕ່ບຸນວາສະໜາ ແລ້ວກໍທາງຜູ້ໃຫຍ່ເພິ່ນຊິມອງເຫັນທາງຄອບຄົວລາວເນາະພີ່ນ້ອງເນາະ. ແຕ່ວ່າທາງນ້ອງເພິ່ນນີ້ຂະຫຍັນແຮງພີ່ນ້ອງເນາະ. ມື້ນີ້ເປັນວັນອາທິດຢຸດເນາະ ປົກກະຕິນີ້ຊິໄປຕະຫຼອດ ມື້ນີ້ຢຸດກ່ອນ ເພາະວ່າເຂົາເຈົ້າເຂົ້າພະເຢຊູ ແລະ ເຮັດວຽກບໍ່ໄດ້ວັນອາທິດນະພີ່ນ້ອງເນາະ. ເອົາເນາະ ຄລິບນີ້ກໍຊິໄດ້ລ່ຳລາໄປອີກຄືເກົ່າຄືເດີມ ດຽວພົບເຈີພົບພໍ້ກັນໃນຄລິບໜ້າ. ຄລິບນີ້ບາຍບາຍເດີພີ່ນ້ອງເດີ ສະບາຍດີ.